ະບາຍດີລຸງ. ເຮັດຈັ່ງໃດ ມາທາງໃດອັນນີ້? ມາແຕ່ເຊໂປນ. ມາແຕ່ເຊໂປນບໍ່? ມາຮ້ານນີ້ມື້ຄືນນີ້. ໂອ້ ຊິເມືອບ້ານກ່ອນ. ໂດຍ ວ່າລຸງອັນຊິລົງໄປພົ່ນສິນນຳແດ່ ຢ້ານມັນສວຍ ກໍເລີຍມາແຕ່ເຊົ້າແດ່ ພີ່ນ້ອງເອີຍ ມື້ນີ້ກໍໄດ້. ອໍ ໂດຍ ໃຊ້ອັນຂຶ້ນໄປແຕ່ດົນໆ ພຸ້ນບໍ່ອັນນີ້? ແຕ່ພໍ່ກັບເຈົ້າແຕ່ກີ້ພຸ້ນ. ໂອ້ ຕັ້ງແຕ່ເຮືອນນ້ອງສາຍຟ້າເຮັດຫ້ອງນ້ຳພຸ້ນ. ໂອ້ຍ ຕັ້ງແຕ່ນ້ອງສາຍຟ້າເຮັດຫ້ອງນ້ຳແຕ່ກີ້ພຸ້ນ. ມາບັດນີ້ຈົນວ່າປາກແຕກປາກແຕນຫັ້ນນະ. ໂອ້ ກໍນຶກວ່າຖືກສອກ ເຂົາເຈົ້າບໍ່ແມ່ນ. ຄືນນີ້ນອນໃສຄືນນີ້? ນອນເຮືອນໃໝ່ແຫຼະ. ນອນເຮືອນໃໝ່ແຫຼະ. ໂດຍ ໂອ້ ເປັນຈັ່ງໃດນອນເຮືອນໃໝ່? ຝັນດີບໍ່? ບໍ່ ບໍ່ໄດ້ຝັນຫຍັງບໍ່? ຝັນເລກບໍ່? ບໍ່ມີ. ເລກຫົກໂຕບໍ່? ແຕ່ວ່າຝັນຍັງບໍ່ໄດ້ຝັນຕິ? ແຕ່ວ່າຝັນເຫັນເລກດອກເລກເດັດ ແລ້ວບອກອ້າຍແດ່ ອ້າຍຊິຊື້ເລກແຫຼະ. ຄັນຖືກແລ້ວອ້າຍຊິອັນຊ່ອຍເຮັດເລີຍເຮືອນເຈົ້ານີ້ ຈົນໄດ້ທາສີ ຜູ້ກໍຖືກຫຼາຍກະ ບ່າວລີ ທັງບ່າວພັດໄຊຫັ້ນແຫຼະ. ໂດຍ ຖືວ່າເລີ່ມເປັນຮູບເປັນຮ່າງຂຶ້ນມາອີກແລ້ວບາດນີ້ເນາະ. ແມ່ນ. ເພິ່ນຖ້າແຕ່ວົງກົບປະຕອກປະຕູມານີ້ກໍເນາະ. ແມ່ນ. ດິນບລັອກນີ້ກໍເບິດຫຼາຍຮ້ອຍບໍ່ຈັກນີ້ ຮອດບໍ່ຮ້ອຍ? ປະມານ 300-400 ນີ້ແຫຼະ ບໍ່ວ່າງນີ້ປະມານ 60-70 ນີ້ນະ. ສອງ ເຈົ້າເກັບເຄື່ອງອະນາໄມຕາມຫ້ອງນີ້ລູກ ເອົາຕົວໃດບໍ່ໄດ້ໃຊ້ມັນກໍລົງປັບໄວ້. ແລ້ວເພິ່ນມີແຜນແລ້ວ ເຮົາກໍໄດ້ເທພື້ນໄວ້ເລີຍ. ອ້າວ ພີ່ນ້ອງເອີຍເນາະ ເປີດພາບຂຶ້ນມາໃນຕອນເຊົ້າໆ ມື້ນີ້ກໍໄດ້ ເຊົ້າ 10 ໂມງເຄິ່ງ ກໍບໍ່ເຊົ້າປານໃດເດ້ເນາະ ພີ່ນ້ອງເນາະ. ເພື່ອຂຶ້ນມາຮອດ ເພື່ອຂັບລົດ ພີ່ນ້ອງເອີຍ ເພາະວ່າຊ່ວງນີ້ກະຍາມລົມຍາມໜາວ ພີ່ນ້ອງເອີຍເນາະ. ຂຶ້ນມາຮອດກະຂີ່ຄ່ອຍຂຶ້ນມາ ພີ່ນ້ອງເອີຍ. ທາງວັດໄຊກະຂຶ້ນມາກະວ່າແຕ່ເຊົ້າຢູ່ ພີ່ນ້ອງເນາະ 8-9 ໂມງ ແຕ່ວ່າເພື່ອຂຶ້ນມາຮອດກະຂັບລົດ ມັນລົມແຮງ ພີ່ນ້ອງ ມັນກະໃຊ້ເວລາແດ່ ພີ່ນ້ອງເນາະ. ຊົ່ວໂມງປາຍພຸ້ນແຫຼະ ຄະແນນແບບແລ່ນໄວກະແລ່ນບໍ່ໄດ້ ພີ່ນ້ອງ ຍາມລົມ ຢ້ານເປັນຄືມື້ນັ້ນ ພີ່ນ້ອງເນາະ. ນ້ອງວັດໄຊກໍເລີຍຄ່ອຍຂີ່ຂຶ້ນມາ ພີ່ນ້ອງເອີຍ ຄວາມປອດໄພໄວ້ກ່ອນ ເພາະເຮົາຂີ່ລົດຈັກເນາະ ລົມແຮງມື້ນີ້ກໍໄດ້ ພີ່ນ້ອງເນາະ. ຂີ່ລົດຈັກຂຶ້ນມາກັນກັບບ່າວບີ້ ຂຶ້ນມາພ້ອມກັນສອງຄົນເນາະ. ຖ້າບ່າວບີ້ນີ້ ບ່າວບີ້ແດ່ ມື້ນີ້ກໍດົນເຕີບ ເພື່ອເພິ່ນຊິມາຫານ້ອງວັດໄຊ ພີ່ນ້ອງເນາະ. ຂຶ້ນມາພ້ອມກັນສອງໜຸ່ມ ພີ່ນ້ອງເອີຍ ແລະລົດເພິ່ນກໍຂຶ້ນມາຄົນລະຄັນ. ໂອ້ຍ ໜາວ ພີ່ນ້ອງເນາະ ອົດທົນໄປ. ຊ່ຳຊາມີລົດໃຫຍ່ຂີ່ຄືໝູ່ ພີ່ນ້ອງເອີຍ ຈັກຊິປີໃດແຫຼະເນາະ. ແຕ່ກໍຄັນບໍ່ຕາຍກ່ອນກໍຄືຊິໄດ້ຂີ່ນຳໝູ່ຢູ່ດອກ ພີ່ນ້ອງເນາະ. ເອົາໆ ພີ່ນ້ອງເອີຍ ສູ້ໄປແຫຼະ ນ້ອງວັດໄຊກໍໄດ້ ກໍຄ່ອຍເຮັດຄ່ອຍຫາໄປ ພີ່ນ້ອງເນາະ. ອາຍຸກໍຍັງນ້ອຍຢູ່ ວ່າຊັ້ນຊະ ຍັງບໍ່ຮອດ 20 ຊ້ຳ ນ້ອງວັດໄຊກໍ 19 ປີເນາະ ພີ່ນ້ອງເນາະ. ກໍຄ່ອຍເຮັດຄ່ອຍຫາຄ່ອຍສ້າງໄປ ພີ່ນ້ອງເອີຍ. ເອົາ ກ່ອນອື່ນເບິດ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີປ້າລຸງ ແລະກໍ FC ກັນເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ແລະກໍຢູ່ທາງຕ່າງປະເທດ ພີ່ນ້ອງເອີຍ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງຊາຍກົກ ສາຍບຸນອີກຄືເກົ່າ ຄືວ່າພົບພໍ້ກັບນ້ອງວັດໄຊເນາະ. ບາງເທື່ອກໍຊິລົງຊ່ອງນ້ອຍ ພີ່ນ້ອງເອີຍ ຄລິບນີ້ກໍເນາະ ກໍເບິ່ງຕົວຈິງກ່ອນ ເພາະວ່າມັນມີສອງຊ່ອງ ກໍບາງເທື່ອກໍຊິລົງຊ່ອງນ້ອຍ ເທື່ອຊິລົງຊ່ອງໃຫຍ່ ພີ່ນ້ອງເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ທາງນ້ອງວັດໄຊແດ່ເດີ ພີ່ນ້ອງເດີ. ຢ່າລືມເຂົ້າມາແລ້ວກົດຕິດຕາມ ເບິ່ງຄລິບເບິ່ງໂຄສະນາໃຫ້ນ້ອງວັດໄຊນຳແດ່ ພີ່ນ້ອງເນາະ. ພໍມີລາຍໄດ້ເຕີມນ້ຳມັນມາຫານ້ອງໆເພິ່ນນີ້ແຫຼະ ພີ່ນ້ອງເອີຍເນາະ. ໄປ ຈັ່ງໃດກັນເນາະ. ໂອ້ ບລັອກເພິ່ນຂົນມາຊິເບິດແລ້ວອັນນີ້ເນາະ. ບລັອກຈັກຮ້ອຍ ບ່າວລີຂົນມາ 200 ປາຍບໍ່ ທັງມື້ວານນີ້ນຳ ພີ່ນ້ອງເອີຍເນາະ. ເອີຍເນາະ ໂທ້ ໂອ້ຍ ໜາວເດ້ ຊ່າງຂຶ້ນໜາວແທ້ນີ້ເນາະ. ປ້າໂທ້ ສະບາຍດີເດີນ້ອງເດີ. ທາງພໍ່ຊ່າງເນາະ ສະບາຍດີເດີພໍ່ຊ່າງເດີ. ອ້າວ ສະບາຍດີ. ໂດຍ ໂດຍ ສະບາຍດີກັນຕອນເຊົ້າໆ. ໂອ້ ໄວອີ່ຫຼີເນາະ. ຈວດອີ່ຫຼີ. ໃຊ້ທາງນັ້ນຄືທຸບບໍ່ນະ ຄືວ່າເຫັນກໍ່ເມື່ອຄືນນີ້? ໂອ້ ຂ້າງໜ້າເພິ່ນໃສ່ວົງກົບເດ້ ທາງອອກໄປທາງພຸ້ນ. ໂອ້ ຄິດວ່າເຮັດວົງກົບໄປພີ້ຫັ້ນນະ ໄດ້ທາງນັ້ນ ເລີຍຫຍັບໄວ້ນີ້. ໂອ້ ເຫັນປະຕູອອກທາງຫຼັງເນາະ. ກໍເລີຍທຸບອອກ ທຸບອອກກ້ອນໜຶ່ງບໍ່? ແຖວໜຶ່ງ ເຄິ່ງໜຶ່ງ ເຄິ່ງໜຶ່ງ. ນັ້ນກໍບໍ່ໄດ້ທຸບດອກ ເພາະວ່າເຮົາຍັງບໍ່ທັນໄດ້ ບໍ່ໄດ້ແຫ້ງຄັກ. ແມ່ນ ເຮົາເກັບຄືນຄືເກົ່າ. ເພາະເມື່ອຄືນນີ້ຕອນນ້ອງບັດໄຊເມືອເຫັນພໍ່ຊ່າງເພິ່ນກໍ່ອັນນັ້ນ ມາບັດນີ້ພຸ້ນແຫຼະ. ເຂັດແຂວ ຮະ? ເອົ້າ ໂດຍ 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 ສະບາຍດີລຸງ. ເປັນຈັ່ງໃດ ມາທາງໃດອັນນີ້? ມາແຕ່ເຊໂປນ. ມາແຕ່ເຊໂປນບໍ່? ມາລາດນີ້ມື້ຄືນນີ້. ໂອ້ ຊິເມືອບ້ານກ່ອນ. ໂດຍ ວ່າລຸງອັນຊິລົງໄປໂພນສິມນຳແດ່ ຢ້ານມັນສວຍ ກໍເລີຍມາແຕ່ເຊົ້າແດ່ພີ່ນ້ອງເອີຍ ມື້ນີ້ກໍໄດ້. ອໍ ໂອ້ຍ ໃຊ້ອັນຂຶ້ນໄປແຕ່ດົນໆພຸ້ນບໍ່ອັນນີ້? ແຕ່ພໍ່ກັບເຈົ້າແຕ່ກີ້ພຸ້ນ. ໂອ້ ຕັ້ງແຕ່ເຮືອນນ້ອງສາຍຟ້າເຮັດຫ້ອງນ້ຳພຸ້ນ. ໂອ້ຍ ຕັ້ງແຕ່ນ້ອງສາຍຟ້າເຮັດຫ້ອງນ້ຳແຕ່ກີ້ພຸ້ນ. ມາບັດນີ້ຈົນວ່າປາກແຕກປາກແຕນຫັ້ນນະ. ໂອ້ ກໍນຶກວ່າຖືກສອກເຂົາເຈົ້າ ບໍ່ແມ່ນຖືກສົບວ່າຊັ້ນ. ໂດຍ ຖືກຫຍັງນະ ຖືກລີ້ນບໍ່? ແມ່ນ ລີ້ນ ໂອ້ ເລ້ຍວ່າ ບໍ່ທຳມະດາ ສາຍຟ້າລີ້ນໂຕ. ໂອ້ ຖືວ່າດົນເຕີບຈົນລືມເຮົາກໍເນາະ. ແມ່ນ ມັນຈົນເບິດໃນກະເປົານີ້. ຕັ້ງແຕ່ເຮືອນນ້ອງສາຍຟ້າຍັງເຮັດຫ້ອງນ້ຳຍັງບໍ່ທັນແລ້ວຊ້ຳ ກໍ່ກໍເນາະ. ບໍ່ທັນເຮັດຫຍັງເລີຍນີ້ນະ. ມາມື້ນີ້ຈົນກໍ່ຈົນແລ້ວ. ໂດຍ ໂອເຄ ໂອເຄ ສະລຸງ. ໂດຍ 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 ສະບາຍດີ. ໂດຍ ເດີນທາງປອດໄພ. ໂດຍ ໂດຍ ດຽວກ່ອນພີ່ນ້ອງເອີຍ. ໂອເຄ ໄປພີ່ນ້ອງເນາະ ດຽວຕາມຕຳລາງເລີຍດີກວ່າ. ນະ ພີ່ນ້ອງເນາະ ທາງລຸງເພິ່ນມາຢ້ຽມນ້ອງສາຍຟ້າ ພີ່ນ້ອງເອີຍ. ໂທ້ ໃຊ້ສາຍຟ້າເອີຍ. ສະບາຍດີເດີ ສອງໜຸ່ມເດີ. ໂດຍ ສະບາຍດີ. ໂດຍ ໃຊ້ຈັບແປ້ມນ້ຳອີກໄປ. ຊິສວຍບໍ່ເນາະ ສາຍຟ້າເນາະ? ໂດຍ ບາດນີ້ ສວຍແລ້ວບໍ່ໜ້າຫະ? ປາກແຕກເບິດ. ສວຍແລ້ວໜ້າຫະ? ຍັງ ຢ່າຈັບມັນ. ຢ່າໄປຈັບມັນເດີ. ມືເຈົ້າຫາຈະຮູ້ບໍ່ ຈະຈັບຫຍັງແດ່? ບໍ່ຈັກພະຍາດໄປສັງແດ່ຢູ່ໃນມືຫະ ໄປຈັບມັນ ມັນເປັນບາດ ມັນຍັງຊິຕິດເຊື້ອ. ຢ່າຈັບ ຢ່າຈັບ ແລ້ວກໍຢ່າເລຍມັນບາດນີ້. ເປັນບາດ ມັນເລີ່ມຕົກເກັດແລ້ວນີ້ ອີກມື້ອື່ນ ມື້ຮື ຈ່ອຍກໍເຊົາແລ້ວ ອີກສອງສາມມື້ ອົດເອົາ. ຄັນບໍ່ເລຍມັນຫະ ຄັນເລຍມັນອີກກໍພຸ້ນແຫຼະ ມັນຊິ ໂອ້ຍ ລາມເລີຍເດ້ ລາມຮອດດັງພີ້ ຂຶ້ນມາຮອດພີ້ ຮອດໜ້າຜາກພີ້ແຫຼະ ລົງມາ ເສຍໂສມເບິດເນາະ. ຫົວນີ້ກໍພຸ້ນແຫຼະ ຂຶ້ນມາຮອດງ່ອນພີ້ເລີຍ ກໍຊິໄດ້ສັນຍະກຳໃໝ່ເລີຍ ເຮັດໜ້າໃໝ່ ເຮັດໜ້າ ເຮັດບໍ່ໜ້າໃໝ່ ສາຍຟ້າ? ດັງນີ້ກໍໄດ້ເຮັດໃໝ່ ແບບຍົກຂຶ້ນເລີຍ ດັງນີ້ເຮັດຍົກຂຶ້ນມາຊີ້. ເຮົາກໍດຶງຂົນຕາເຮົາຈ້ະ. ຮະ? ຂົນຕາກໍຮອດບໍ່ມີ ຍັງຊິດຶງແນ່ຫັ້ນນະ. ໂອ້ຍ ກິນແລ້ວເຂົ້າ ສາຍຟ້າ? ນີ້ໃຊ່ແລ້ວ. ບໍ່ ຈະກິນເຂົ້າແລ້ວ. ກິນແລ້ວ. ເອົາມາແປງ ກິນເຂົ້າແປງ. ເຈົ້າອາດຈະບໍ່ມີແນວຖາມນີ້ ໄປຖາມລາວກ່ອນ. ຄືນນີ້ນອນໃສຄືນນີ້? ນອນເຮືອນໃໝ່ແລ້ວ. ນອນເຮືອນໃໝ່ແລ້ວ. ໂອ້ ເປັນຈັ່ງໃດນອນເຮືອນໃໝ່? ຝັນດີບໍ່? ບໍ່ໄດ້ຝັນຫຍັງບໍ່? ຝັນເລກບໍ່? ບໍ່ມີ. ເລກຫົກໂຕບໍ່? ແຕ່ວ່າຝັນຍັງບໍ່ໄດ້ຝັນຕິ? ແຕ່ວ່າຝັນເຫັນເລກດອກເລກເດັດ ແລ້ວບອກອ້າຍແດ່ ອ້າຍຊິຊື້ເລກແຫຼະ ຄັນຊື້ແລ້ວອ້າຍຊິຊ່ອຍເຮັດເລີຍເຮືອນເຈົ້ານີ້ ຈົນໄດ້ທາສີ ຜູ້ກັນຖືກຫຼາຍກະ. ຝັນເອົາເລກເດີມື້ແລງເດີ. ນອນກັບໃຜມື້ຄືນນີ້? ນອນກັບພໍ່ຊ່າງ. ນອນກັບພໍ່ຊ່າງ. ໂດຍ ໃຫ້ໄອ້ບີນັ້ນ. ນອນກັບພໍ່ຊ່າງຕິ? ໃຊ້ດຸ້ງອອກເມືອແລ້ວນະ. ລາວຈຶ່ງຮອດ ລາວຊິໄປໃສ ເຊໂປນບໍ່? ບໍ່ ລາວອອກມາແຕ່ ລາວຮອດຈັກ ລາວອອກມາແຕ່ເຊໂປນ ເມືອເຊໂນພຸ້ນແຫຼະ ເມືອບ້ານ. ໜາວຢູ່ບໍ່? ໜາວ ໜາວ ໜາວ. ໜາວໄປໃສ່ເສື້ອແຂນຍາວ ສະພາບເອີຍ ໜາວກໍ ໄປດັງນຸ່ງກໍຢ່າແລ້ວຊະ ຕົວບໍ່ໜາວຊະ. ຄັນຄົນໜາວຄືອ້າຍ ເຫັນບໍ່ ມາໃສ່ເສື້ອແຂນຍາວ ໜາວເລີຍ. ລົມກໍແຮງພີ່ນ້ອງເອີຍ ໂອ້ຍ. ຂ້ອຍຈົນໄລ່ເຈົ້າບໍ່ທັນຊ່ວງຕອນນັ້ນນະ ມັນ ຈອດເຊົາເມື່ອຍບໍ່ໄຫວ. ຈອດເຊົາເມື່ອຍບໍ່ ທີ່ວ່າຂ້ອຍແຊງໄດ້ຫັ້ນ? ແມ່ນໆ ລົມຖືກອີ່ຫຼີ ຕ້ານເນາະ ລົມແຮງອີ່ຫຼີຕອນເຮົາຂີ່ມາ. ໂດຍ. ເວລາຂີ່ໄປແບບມັນດັນລົດລົງໄປເລີຍເນາະ. ເອົ້າ ບືດນະຊັ້ນຂ້ອຍຊິຕົກທາງຢູ່ ຄືແມ່ນຂ້ອຍລົ້ມ ທາງພຸ້ນ ນະ ເຫັນບໍ່ ຂ້ອຍຈັ່ງຄ່ອຍຂີ່ຂຶ້ນມາ. ມື້ນີ້ມັນລົມແຮງອີ່ຫຼີ ທີແລກຂ້ອຍກໍວ່າຊິນັ່ງລົດໂດຍສານຂຶ້ນມາວ່າ ແລ້ວເຈົ້າວ່າຊວນຂີ່ລົດຈັກ ກໍເລີຍຂີ່ລົດຈັກຂຶ້ນມາຊະວ່າ. ມື້ນີ້ວ່າຊິຂີ່ລົດໂດຍສານຂຶ້ນມາໄດ້ ມື້ນີ້ມັນ ມັນລົມເນາະ. ແມ່ນ. ເມືອນຳໃຜບໍ່ແຫຼະ? ຍ່າງເມືອ. ຍ່າງເມືອ ຄັນຍ່າງເມືອໄດ້. ວ່າຊ່ວງນີ້ມັນກໍຊິໄປມາລຳບາກພີ່ນ້ອງເອີຍ ຄືເວົ້າຫັ້ນແຫຼະເນາະ. ເຮົາຂີ່ລົດຈັກກະຍາກແດ່ພີ່ນ້ອງເອີຍ. ລົມ ຄັນວ່າຍາມຮ້ອນກະຍັງດີ ຍັງດີແບບໜຶ່ງ ມັນຮ້ອນກະ ແມ່ນ ແຕ່ກະເສຍແບບໜຶ່ງ ມັນຮ້ອນຫັ້ນແຫຼະ ມີຂໍ້ດີຂໍ້ເສຍ. ຍາມໜາວ ໄດ້ ເຈົ້າຈະເອົາຍາມໃດຖ້າເລືອກໄດ້? ຈັ່ງວ່າ ກໍຈັກຊິວ່າແນວໃດ. ເອົາຍາມຮ້ອນເດ້ຂ້ອຍເດ້. ໂອ້ ໜາວນີ້ບໍ່ມັກ ອາບນ້ຳຍາກ. ເອົາ ເປັນຈັ່ງໃດຊ່ອງ ຜ່ານແລ້ວບໍ່ ຄືແນວໃດ? ຍັງ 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 ຍັງຫຍັງ? ຍັງເວລາ ຍັງຊົ່ວໂມງ. ແມ່ນ. ຜູ້ຕິດຕາມນີ້ຜ່ານຮຽບຮ້ອຍເນາະ. ແມ່ນ. ໂອເຄຊະເນາະ ມີແຕ່ວ່າສູ້ຕໍ່ໄປຫັ້ນແຫຼະພີ່ນ້ອງເອີຍເນາະ. ໄປເລື້ອຍ ໆ. ແມ່ນ ຄ່ອຍເຮັດຄ່ອຍໄປພີ່ນ້ອງເອີຍ. ກະຖືວ່າໄວຢູ່ໄດ໋ ບ່າວບີ້ນີ້ກໍຜູ້ຕິດຕາມຄາວດຽວຈັກມື້ ສອງສາມມື້ໜຶ່ງເນາະ. ແມ່ນ. ສອງສາມມື້ຜູ້ຕິດຕາມຜ່ານພີ່ນ້ອງເອີຍ ໄດ້ເຫຼືອແຕ່ຊົ່ວໂມງ ປະມານທິດໜຶ່ງນະ ທິດປາຍນີ້ໜ້າຈະຜ່ານຊົ່ວໂມງ ກໍອີກສອງສາມມື້ ບໍ່ເກີນສອງສາມມື້ດອກ. ແລ້ວມັນກໍຊິໃຫ້ກອກຂໍ້ມູນນັ້ນນີ້ຫຼາຍຢ່າງຢູ່ພີ່ນ້ອງເອີຍ ຕາມຂັ້ນຕອນເພິ່ນຫັ້ນແຫຼະ. ໂດຍ. ແຕ່ວ່າສູ້ໆ ສູ້ຕໍ່ໄປເນາະ ສາຍຟ້າ. ໄປເບິ່ງ ບັດນີ້ມາເບິ່ງທາງພໍ່ຊ່າງເພິ່ນເຮັດວຽກກ່ອນ ພີ່ນ້ອງເນາະ. ເອີຍ ແລ້ວກຳໄວ້ເລີຍ ນ້ຳຍົກຂຶ້ນ. ເຈົ້າ ຈວດຈາດອີ່ຫຼີນີ້ພີ່ນ້ອງເນາະ. ດຽວກູຈະດີເສັ້ນຫັ້ນແຫຼະ ດີເສັ້ນໄມ້ ຄ່ອຍໆ ເອົາຂຶ້ນ ຄ່ອຍຂຶ້ນ ຄ່ອຍໆ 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 ເຮັດແຮງ ໃຈຮ້ອນຫຼາຍ ເຈັບ. ຈັບເປັນບໍ່? ເປັນ. ເບິ່ງນ້ຳມາໄຫຼໃສ່ ມັນເປັນ ເຫັນບໍ່ ມັນມາອີກທີ ມີບໍ່? ອໍ ນັ້ນແຫຼະ ຕົວນັ້ນແຫຼະ ແມ່ນສຸດ. ນິ່ງໆ ນິ່ງໆ ມາຫັນໄກ ຄືດີໜ້ອຍໜຶ່ງ. ເຫັນ ມັນຕີງ ມັນຄືຕີງ ເຈົ້າຢຽບມັນຊະ ເຈົ້າຢຽບມັນ ເຈົ້າຢຽບມັນ ມັນກໍນັ້ນແຫຼະເຮີ້ຍ. ແມ່ນລະ ຫຼືວ່າບົນໄມ້ ໃຊ້ມື ບໍ່ວາງມັນມື. ໄດ້ແລ້ວ ໂອເຄ. ປະສົມໃຫ້ມັນໄດ້ກ່ອນ ເຂົ້າປະກອບຕົວນີ້ ປະກອບຂອງມັນແລ້ວ. ຖືວ່າເພິ່ນນັ້ນຊິເຮັດປະຕູທາງອອກຕົວນີ້ເນາະ ປະຕູອອກຫຼັງບ້ານພີ່ນ້ອງເອີຍ. ພາມາເປັນເຂົ້າຫ້ອງນ້ຳ ນີ້ມານີ້ ທີແລກພໍ່ຊ່າງຄິດວ່າເພິ່ນຊິອອກທາງຂ້າງພຸ້ນບໍ່? ແຕ່ທາງ ຖາມເພິ່ນວ່າອອກທາງນີ້ ອອກທາງນີ້ກໍຈະຍ້າຍມາໃຫ້ເພິ່ນ. ເພິ່ນ ໂອ້ ຖືວ່າກໍ່ຄືນນີ້ບໍ່ຕົວນະ? ຕົວນີ້ກໍ ຕົວນີ້ກໍຫຼາຍນະ ປະມານສາມສີ່ກ້ອນ ເຊົ້ານີ້ແຫຼະ. ໂອ້ ເຮົາຜູ້ດຽວເດີ ກິນເຂົ້າເປົ່າໄຟ ເຮັດວຽກໄປພ້ອມ ຟັງເພງໄປນຳ. ຕື່ນມາ ອາຊີບກໍເຮັດໄປນີ້ແລ້ວ. ໂດຍ ເພງກໍຊິໄດ້ຟັງແຕ່ຕອນເຊົ້າແຫຼະພີ່ນ້ອງເອີຍ ຢູທູບເບີເພິ່ນມາແລ້ວກະ ບ່າວລີ ຟັງບ່າວພັດໄຊຫັ້ນແຫຼະ. ໂດຍ ຖືວ່າເລີ່ມເປັນຮູບເປັນຮ່າງຂຶ້ນມາອີກແລ້ວບາດນີ້ເນາະ. ແມ່ນ. ເພິ່ນຖ້າແຕ່ວົງກົບປະຕອກປະຕູມານີ້ກໍເນາະ. ແມ່ນ. ດິນບລັອກນີ້ກໍເບິດຫຼາຍຮ້ອຍບໍ່ຈັກນີ້ ຮອດບໍ່ຮ້ອຍ? ປະມານ 300-400 ນີ້ແຫຼະ ບໍ່ວ່າງນີ້ປະມານ 60-70 ນີ້ນະ. ສອງ ເຈົ້າເກັບເຄື່ອງອະນາໄມຕາມຫ້ອງນີ້ເລີຍ ເອົາຕົວໃດບໍ່ໄດ້ໃຊ້ມັນກໍລົງປັບໄວ້. ແລ້ວເພິ່ນມີແຜນແລ້ວ ເຮົາກໍໄດ້ເທພື້ນໄວ້ເລີຍ. ໂດຍ. ພໍແລ້ວ ຄ່ອຍເຮັດໄປ. ແລ້ວກໍນັ່ງ ມາແລ້ວຈັ່ງເກັບກໍໄດ້ ມາແລ້ວຈັ່ງພາກັນອະນາໄມ ແລ້ວກໍຍູ້ດິນເຂົ້າມາໄວ້ກໍໄດ້. ດິນກໍບໍ່ຫຼາຍດອກ ເພາະວ່າດິນບໍ່ຫຼາຍ ແນວຕັດກະໂຫຼເຮົາແຫຼະ ຕັດອັນນີ້ແຫຼະ ແດນເຮົານີ້ແຫຼະ ຕັດບລັອກເຮົານີ້ແຫຼະ. ບໍ່ໄດ້ຕັດແລ້ວນີ້ ເລີ່ມຕັດແລ້ວ. ຊິຕັດບໍ່ໄດ້ເອົາ. ຕັດຕົວນີ້ເດ້. ຊິຕັດໄດ້ບໍ່? ຂຶ້ນສູງ ນັ້ນກະຢ່າມັນ. ເອົາສ່ຳນີ້ແຫຼະ. ກິນບໍ່ຕຳໝາກແຕງ. ອໍ ຕຳໝາກແຕງ ກິນບໍ່ໝາກກອກ? ເອົ້າ ໝາກກອກອັນນີ້ບໍ່ແມ່ນ ນີ້ໝາກກອກນີ້. ບ່າວຍາວມາ ກິນບໍ່ໝາກກອກ? ບ່າວຍາວຊິວ່າແນວໃດ? ກິນເລີຍ. ເອົ້າ ເຈົ້າກິນໝາກກອກຂ້ອຍແລ້ວຄືນມື້ເຊົ້າແມ່ນບໍ່? ສອງໜ່ວຍ. ເອົ້າ ມາຕຳໃສ່ໝາກແຕງ ເຈົ້າບໍ່ໄດ້ກິນບໍ່ໃສ່ໝາກແຕງ? ຕຳໝາກແຕງ. ເອົາ ເຮົາກິນນະ ເຮົາກິນໝາກກອກ ເຮົາກິນແຕ່ໝາກແຕງ. ຄືນນີ້ນອນຫ້ອງຊາຍຜ້າບໍ່ຄືນນີ້? ພໍ່ຊ່າງບໍ່ໄດ້ຝັນຫຍັງບໍ່ ພໍ່ຊ່າງ? ຝັນກໍບໍ່ຈື່. ບໍ່ຈື່. ເອົ້າ ຢ້ານນອນຫ້ອງໃໝ່. ເພາະວ່ານ້ຳເປັນຫ້ອງໄປເດ້ ວ່າຊິເຮັດປາອັນນັ້ນ ເຮັດຕ້ອນ ເຮັດຊ້ອນ ເຮັດໄຊໄປຕາມມັນຫ້ອງນະ ມາ ໂອ້ ວ່າຊິຕົງໄປໄດ້ ເຫັນແລ້ວມີແຕ່ປາຊິວໃດ໋. ປານ້ອຍໆ ຊ່ຳຂາວໆ ແບບທໍ່ນ້ຳນີ້. ເລກປາບໍ່? ມື້ນີ້ເລກອອກບໍ່? ບໍ່ ມື້ອື່ນ. ມື້ນີ້ເລກຫວຽດ ເລກໄທ ຊັ້ນແຫຼະ ເລກຫວຽດ ເລກກັນນັ້ນແຫຼະ. ໂອ້ ເລກລາວບໍ່? ເພິ່ນນະ ເພິ່ນ ເຈົ້າເອົາມາແດ່ ມາໃຫ້ ຄຳບໍລີມາໃຫ້. ໃສ່ ຈີ່ປາໝຶກຫຍັງ? ຮະ? ຂຽບມື ຂຽບໝູເຈົ້າກໍມີໄດ໋ ມື້ນີ້ນະ. ຂຽບໝູອ້າຍອີກ. ຊື່ເຈົ້າກໍມີໄດ໋. ໂອ້ ຊື່ພັດໄຊ. ມີບໍ່? ຝາກມາໃຫ້ອ້າຍ. ຈະເປັນເຈົ້າຂອງແບຣນບໍ່ເຈົ້າ? ບໍ່ແຫຼະ ຫ້ອງໜຶ່ງນີ້ແຫຼະ. FC ບໍ່? ເພິ່ນຝາກມາແຕ່ຝັ່ງໄທ. ໂອ້ ທີ່ຝາກມາໃຫ້ບໍ່? ເອີໆ ໂອ້ ຢູ່ໃສສະ ນຳໄມລີຜູ້ບໍ່? ມາບໍ່ດີນະ ຈັກໜ່ອຍ ມື້ແລງພຸ້ນແຫຼະເນາະ. ໂດຍ ປະມານ 4-5 ໂມງແຫຼະ. ຈັກໜ່ອຍກໍຄ່ຳໆ ວ່າຊັ້ນຊະ. ໄກຈວດ. ເພາະວ່າມື້ຄືນນີ້ນ້ອງບັດໄຊບໍ່ໄດ້ຢູ່ເດິກ ພີ່ນ້ອງເອີຍ ຫົວຄ່ຳ. ຮະ? ຄືນນີ້ບໍ່ໄດ້ເມືອຈັກມື້. ວ່າແມ່ປູນມາ ຂີ້ດິນກັບລາວເດ້ ຂີ້ດິນກັບລາວ ເອົາເມືອປູກຜັກພໍດີກໍ ໄປຄືກັນນັ້ນແຫຼ້ວ. ຫຼັບແລ້ວເຈົ້າຍັງຍົກໄຟແຕ່ເກົ່າ ເຈົ້າບໍ່ອັດປະຕູ ມື້ນັ້ນໃຜອັດປະຕູ? ເຮົາ ເຈົ້າກໍໄດ້ກັນຊະ. ເວນເມືອຈາກປະຕູ ບ່າຍໂມງພຸ້ນ. 10 ໂມງພຸ້ນຈັກ. ເຮົາ 10 ໂມງເຮົາ. ປາເທີ ຄືນນີ້ຫາໄດ້. ເຄືອນໂທຫາໄອ້ບີບໍ່? ໂທຫາເຮັດຫຍັງຫັ້ນນະ? ໂທຫາໄອ້ບີ ໂທຫາໄອ້ບີຊ່າງ. ຄືນຳໄອ້ບີ ໄອ້ບີບອກໃຫ້ນອນ ເຮົາກໍນອນ. ເຈົ້ານອນເລີຍບໍ່? ບໍ່ໄດ້ຫຼິ້ນເກມບໍ່? ບໍ່ ເຮົານັ່ງຫຼິ້ນເກມກັບຕໍ່ຮອດ. ໝູ່ຈະມາຫຼິ້ນນຳບໍ່? ບໍ່ ນັ່ງຫຼິ້ນ ຫຼິ້ນຄືກັນ. ເຊື່ອມະ ເຊື່ອມກັນຢູ່ແຫຼະ. ໂອ້ຍ ບັກຕໍ່ອີກແລ້ວເນາະ. ບັກຕໍ່ຊິມາບໍ່ມື້ນີ້? ຢາກເຫັນໜ້າມັນຢູ່ບັກຕໍ່ນະ. ເປັນຫຍັງ? ແລ້ວມັນຊິອອກມາຫຼິ້ນ ບັກຄົມທອງວ່າຊີ້. ໄປເຮືອນຊ່ອຍກັນ ໝູ່ກັນເນາະ. ໂອ້ ລົມແຮງອີ່ຫຼີພີ່ນ້ອງ. ເອົາ ພີ່ນ້ອງກັນເນາະ. ງົວຕອນວ່າຈະໄປ. ໂອ້ຍ ໂອ້ ເຂົ້າໄປຫ້ອງນີ້ ຟັງໄວ້ດີເດີພໍ່ເນາະ. ກ່ຽວຫຍ້າແມ່ນກິນ ກິນບໍ່ໄດ້ໄປໃສ. ເອົາລະ ສອງຄົນເນາະ. ພີ່ນ້ອງເນາະ ຖືວ່າເພິ່ນເລີ່ມກໍ່ກໍໄດ້ຫຼາຍເຕີບແລ້ວ ກໍໄດ້ສອງຫ້ອງແລ້ວ ພີ່ນ້ອງເອີຍເນາະ. ກໍ່ຂຶ້ນອີກກ້ອນໜຶ່ງນີ້ ຖ້າໃສ່ອັນນັ້ນບໍ່ບັດນີ້ ປ່ອງຢ້ຽມເນາະ. ແມ່ນ ກ້ອນໄດ້ຮັບເຄິ່ງໜຶ່ງ ອີກເຄິ່ງໜຶ່ງ ເພາະວ່າຄານມັນບໍ່ໄດ້ລະດັບເດ້. ໂອ້ ຄານມັນເທົ່າອີ່ ບໍ່ສົມ ໃຊ້ຊື່ໃຫ້ໂດຍກັນປານໃດ. ໂດຍ ອັນນີ້ມັນຊິສູງຂຶ້ນທາງນັ້ນມັນໄດ້ຢູ່. ກັບລະດັບເຮົາບັດມັນຈັ່ງສະເໝີກັບຂອງ ໂດຍ ວົງກົບນີ້ຕັ້ງເບິດສອງເລີຍບໍ່? ໂຕພາບນີ້ ແມ່ນ. ນີ້ເລີຍຊື້ຫາ ກົບໂຕນັ້ນແຫຼະ ອັນປະຕູໃຫຍ່ເນາະ. ເບື້ອງນັ້ນເດ້ຊະ ໃສ່ອັນໜຶ່ງບໍ່? ຄືສອງ ສອງ. ໂອ້ ຫ້ອງນັ້ນອີກສອງ ສີ່ ອີກສີ່ແລ້ວວົງກົບນີ້ເນາະ. ແມ່ນ ວົງກົບປ່ອງຢ້ຽມສີ່ປ່ອງ. ມີແປງຍິ້ມ ໂດຍ ແລ້ວກະບານໃຫຍ່ອີກສາມ ປະຕູ ຕົວຢືນ ເກມບໍ່? ເກມທີ່ຖ່າຍ ຕົວນີ້ຂອງຍິງໜຶ່ງ. ຕົວນີ້ໃສ່ປະຕູອັນໃດບໍ່? ຂອງນີ້ບໍ່? ເຮັດເປັນປະຕູໃຫຍ່ເລີຍເນາະ. ປະຕູໃຫຍ່ກາງເລີຍເນາະ. ຫ້ອງນີ້ໄດ້ເປັນຫ້ອງໂຖງນັ້ນ ບ່ອນນັ້ນ ບ່ອນນີ້ ວ່າງ ນັ່ງຫຼິ້ນກໍໄດ້ ບ່ອນນັ່ງຫຼິ້ນແບບເພື່ອນອັນນັ້ນນະ ພີ່ນ້ອງເອີຍ. ມາອັບປະຕູເຮືອນໃຫຍ່ ແລ້ວກະບຸດທະວີໄປຫຼິ້ນ ພໍດີເຂົ້ານອນຫ້ອງນີ້. ເຂົ້າເຮືອນບໍ່ໄດ້ເນາະ. ບໍ່ແລ້ວ ໝໍນີ້ຮະ ໝໍນີ້ມາ ຄົນມັກໄປຫຼິ້ນນັ້ນເດິກ ໄປນອນຢູ່ຫ້ອງນອກ. ຈັກແລ້ວ ຂ້ອຍບໍ່ເຊື່ອແລ້ວ ບໍ່ເຊື່ອ 70 20 ເປີເຊັນ. ບໍ່ເຊື່ອຫຍັງ? ບໍ່ເຊື່ອໄປຫັ້ນແລ້ວ ນີ້ຫາກໍໄດ້ ສີ່ມື້ນີ້ ສີ່ບໍ່? ເພາະວ່າຫ້າແລ້ວອະ. ໝໍນ້ອງກິນເຂົ້າຫ້າມື້ແລ້ວຢູ່ອະ. ຄັກຂະໜາດ. ວັນກໍສີ່ຊະ ເອົາ ກໍສີ່ມື້ນີ້ເດ້. ເສື້ອຜ້າ ບ້າ ເອົາມາຮອດອ້າຍນີ້ແລ້ວອະ. ຈະໄປກໍໄປແລ້ວ ບໍ່ໄປກໍແລ້ວແຕ່ແລ້ວບາດນີ້ ໄປບໍ່? ເຮືອນກໍແລ້ວແລ້ວເນາະ. ໂອ້ຍ ຢູ່ແລ້ວເວີຍ ເຮືອນກໍແລ້ວແຫຼະ. ເຮັດເຮືອນໃຫ້ ໂອ້ ງາມສ່ຳນີ້ ທີ່ຫຼັກໄປຢູ່ບໍ່ໄດ້. ໂອ້ຍ ຂີ່ກໍໃຫ້ບີໃຫ້ຄອມນີ້ ໃຫ້ປວດຫົວຈະສອນຈະໃຫ້. ເປັນແລ້ວບໍ່? ຍັງເວັນ ແອບຂ້ອຍແຕ່ເຊົ້າ. ເຈົ້າປ້າເຮົາກໍເປັນບໍ່ໄດ້ຢູ່. ບໍ່ໄດ້ຢູ່. ບອກວ່າຂີ່ຊ້າໆ ຊ້າໆ ບໍ່ໄດ້ຊິງ. ເຫັນບໍ່? ໄປຂີ່ພຸ້ນແຫຼະ ຂ້ອຍຂີ່ພຸ້ນລະ ທາງວັດພຸ້ນລະ. ຂີ່ໄປເລີຍເນາະ. ໄປເລີຍບໍ່? ໄປຈັກມື້ຈຶ່ງມາໄປ? ຢ່າເຮັດ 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 ຈະວ່າເຈັບ ຊິຫຍອກກັນ. ຢາງມັນແດງ. ເຮີ້ຍ ເຮີ້ຍ ເຮີ້ຍ. ເຮັດຄວາມໃສ່ນ້ອງເນາະ. ຢ່າ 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 ເອົາລົມນີ້ນະ. ບໍ່ໄດ້ຈັກເຈັບ. ໂອ້ຍ. ຫຍອກກັນແບບນັ້ນແຫຼະ ຂ້ອຍມັກມັນເປັນ. ໂອ້ຍ ເພບໍ່ໄດ້ລົດຫັ້ນນະ ເພເບິດແລ້ວ. ເອົາລົງດີໆ ເອົາລົງດີໆ. ຮັກສາແດ່ຊຸມເຈົ້າ ເອົາລົດຜູ້ໃຫຍ່ເພິ່ນຊື້ໃຫ້ ເພິ່ນບໍ່ຊື້ໃຫ້ອີກໄດ໋ເທື່ອໜ້າ. ໄປບໍ່ ໄປ ເຈັບເດ້ຈັກໜ້ອຍນະ ເຈົ້າຄຶງແພ້ບໍ່? ເອົາ ພີ່ນ້ອງເນາະ ກະມາເບິ່ງລ່າສຸດມື້ນີ້ເນາະ ເຮືອນຂອງນ້ອງສາຍຟ້າ ພີ່ນ້ອງເອີຍ ກະຖືວ່າກໍ່ຂຶ້ນເນາະ ສອງຫ້ອງສາມຫ້ອງ. ນີ້ ມຸມກວ້າງໆ ໄກນຳກັນນີ້. ເບິດຈັກສອບລະປູນມື້ນີ້ພໍ່ຊ່າງ? ສອບດຽວນີ້ແຫຼະ. ສອບແລກບໍ່ນີ້? ສອບແລກ. ຫາກໍເບິດເຄິ່ງສອບຕິ. ທານກິນເຂົ້າກິນນ້ຳແລ້ວຫວາ? ແລ້ວ ກິນແລ້ວ. ຊອບເຂົ້າກ້ອຍມື້ເຊົ້າເຄິ່ງໜຶ່ງເດ້. ໂດຍ. ໂອ້ຍ ໂອ້ຍ ໂອ້ຍ. ດຽວກັນ ຕຳມັດ ເຮັດບໍ່ຈັກເຈັບຫົວ. ຢ້ານຈັກມື້ນີ້ນະ ມັນຊິ ພີ່ນ້ອງເນາະ. ເອົາ ມີແຕ່ວ່າຄລິບນີ້ກໍອັບເດດພີ່ນ້ອງເບິ່ງຄ່າວໆ ກໍປະມານນີ້ກ່ອນເດີພີ່ນ້ອງເດີເນາະ. ຄຳໄຊກໍຂໍຈົບຄລິບໄວ້ພຽງເທົ່ານີ້ພີ່ນ້ອງ. ຢູ່ດີມີແຮງພີ່ນ້ອງເນາະ. ຂອບຄຸນ ຂອບຄຸນພໍ່ໆ ແມ່ໆ FC ທີ່ເຂົ້າມາຮັບຊົມຄລິບນ້ອງຄຳໄຊຈົນຈົບເນາະ. ຝາກເປັນກຳລັງໃຈ ກົດໄລກົດແຊໃຫ້ນ້ອງຄຳໄຊແດ່ພີ່ນ້ອງເນາະ. ຜິດພາດປະການໃດກໍຂໍໂທດຂໍອະໄພນຳເວລາ. ໂດຍ. ເຈົ້າວ່າໜາວບໍ່? ໂຢ ໜາວແຫຼະເນາະ. ມາມື້ເຊົ້ານີ້ຍັງສັ່ນ ຂ້ອຍຂີ່ມາເພື່ອຊິຮອດ ໂອ້ ເກືອບ 2 ຊົ່ວໂມງພຸ້ນແຫຼະມື້ນີ້ ຂຶ້ນມາແຕ່ 8 ໂມງ 9 ໂມງ. ເອົາ ໂອເຄ ພີ່ນ້ອງເອີຍ ລາໄປກ່ອນເນາະ. ຢູ່ດີມີແຮງເບິດສູ່ຜູ້ຄົນພີ່ນ້ອງເອີຍ. ຂອບຄຸນ ຂອບຄຸນຫຼາຍໆທີ່ເຂົ້າມາຮັບຊົມເນາະ. ສຸດທ້າຍນີ້ຂໍລາໄປກ່ອນ ຂໍກ່າວຄຳວ່າສະບາຍດີ ສະບາຍດີ.